ເຈົ້າ ສະບາຍດີ. ຂ້າພະເຈົ້າຈະແນະນຳວິທີການຕິດຕັ້ງ ແລະກະສ້າງປຸ່ມລັດ ເພື່ອນຳໃຊ້ແອັບໄຂ້ຍຸງເນາະ. ພາຍຫຼັງທີ່ທ່ານໄດ້ຮັບລິງເນາະ ກໍຄືລິງຕົວນີ້ເນາະ ເອີ້ນວ່າ to install app ໄຂ້ຍຸງ on your mobile device ເນາະ ໃຫ້ຄລິກໃສ່ລິງຕົວນີ້ເນາະ. ເຮົາກົດໃສ່ລິງອັນນີ້ຄັ້ງທຳອິດເນາະ ເພື່ອວ່າເຮົາຕິດຕັ້ງແອັບຕົວນີ້ເຂົ້າມາເນາະ. ມາຮອດນີ້ເນາະ ໃຫ້ທ່ານ ຖ້າວ່າຢູ່ໃນຄອມພິວເຕີ ທ່ານກໍກົດໃສ່ປຸ່ມ view app in browser ນີ້ເນາະ ຫຼືຢູ່ໃນໂທລະສັບກໍກົດປຸ່ມນີ້ຄືກັນເນາະ ກົດໃສ່ໂຕ view app in browser ແລ້ວໂປຣແກຣມຈະທຳການຕິດຕັ້ງ ແລ້ວກໍດຳເນີນຕາມຂັ້ນຕອນເນາະ. ຄືຂອງຂ້າພະເຈົ້າມັນໄດ້ຕິດຕັ້ງແລ້ວ ສະນັ້ນມັນຈະບໍ່ຖາມຫຼາຍຂັ້ນຕອນເນາະ. ຖ້າວ່າມັນກົດຍອມຮັບຢືນຢັນຕ່າງໆ ທ່ານກໍຕ້ອງກົດໄປເນາະ. ຫຼັງຈາກເຂົ້າມາເນາະ ຄືເຂົ້າມານີ້ລະບົບຈະຖາມ ທຳອິດເຂົ້າມານີ້ມັນຈະຖາມວ່າທ່ານຕ້ອງໃສ່ user ເນາະ ຄືຢູ່ນີ້ຫັ້ນນະ ຊື່ຜູ້ໃຊ້ເນາະ. ພວກທ່ານຈະມີຊື່ຜູ້ໃຊ້ແຕ່ລະເມືອງມີຄົບເນາະ ທັງແຂວງ ແລະ ເມືອງມີຄົບຢູ່ນີ້ ແລ້ວໃຫ້ທ່ານເລືອກເອົາຊື່ທີ່ທ່ານໄດ້ ຊື່ຂອງທ່ານເອງວ່າຊັ້ນເນາະ. ຄືຂອງຂ້າພະເຈົ້ານີ້ກໍເລືອກຂອງຂ້າພະເຈົ້າ ແລ້ວເມື່ອຈະຖາມລະຫັດເນາະ ລະຫັດຢູ່ນີ້ແມ່ນ ເບື້ອງຕົ້ນນີ້ໃຫ້ລະຫັດມາແມ່ນ 111 ເນາະ. ສະນັ້ນນີ້ ຖ້າວ່າທ່ານປ່ຽນລະຫັດໄປແລ້ວເນາະ ທ່ານກໍຕ້ອງພິມລະຫັດຂອງທ່ານໃຫ້ມັນຖືກຕ້ອງເນາະ. ສຳລັບເມືອງໜ້ອຍ ເມືອງທີ່ວ່າຍັງໃຊ້ລະຫັດເກົ່າເນາະ ຖືວ່າທ່ານສາມາດເຂົ້າມາໄດ້ເນາະ. ເວລາເຮົາກົດໃສ່ຊື່ຜູ້ກ່ຽວເນາະ ເຮົາກໍພິມລະຫັດຖືກຕ້ອງ ແລ້ວກໍກົດປຸ່ມເຊບຢູ່ລຸ່ມນີ້ເນາະ ເພື່ອລັອກອິນເຂົ້າໄປເນາະ. ຫຼັງຈາກເຮົາລັອກອິນເຂົ້າມາ ມັນຈະເຂົ້າມາໜ້າຫຼັກເລີຍເນາະ. ບາດນີ້ເພື່ອບໍ່ໃຫ້ເປີດລິງຕະຫຼອດຫັ້ນນະ ເຮົາຈະມາທຳການສ້າງປຸ່ມລັດເນາະ ໄປຫາໜ້າຈໍຂອງຄອມພິວເຕີ ຫຼືວ່າຂອງແອັບຂອງເຮົາເນາະ ຢູ່ໃນໂທລະສັບ. ຊັ້ນທ່ານເຂົ້າໄປທີ່ເມນູສາມຈ້ຳເນາະ ສາມຂີດຢູ່ເທິງແຈເບື້ອງຊ້າຍເທິງນີ້ ເຮົາຈະເຫັນວ່າມີເມນູພວກນີ້ອອກມາ ແລະ ໃຫ້ທ່ານສັງເກດເຫັນມີປຸ່ມວ່າ Add Shortcut ຢູ່ນີ້ເນາະ ມີເມນູຕົວນີ້ ແລະ ໃຫ້ທ່ານກົດໃສ່ບາດໜຶ່ງເນາະ. ລະບົບມັນຈະບອກວ່າ ຄືຂອງຂ້າພະເຈົ້າມີຢູ່ແລ້ວເນາະ ມັນຈະບໍ່ສ້າງອີກເນາະ. ແຕ່ຖ້າວ່າທ່ານບໍ່ທັນມີ ມັນຈະສ້າງ shortcut ໄປຢູ່ໜ້າຈໍເນາະ. ຢູ່ໜ້າຈໍຂອງພວກເຮົາແມ່ນໜ້າຈໍຕົວນີ້ເນາະ ແມ່ນແອັບຕົວນີ້ເນາະ ໂລໂກ້ເປັນໂຕຍຸງເນາະ. ແລ້ວເທື່ອໜ້າທ່ານກໍຈະກົດໃສ່ປຸ່ມໂລໂກ້ນີ້ ແລ້ວເປີດໂປຣແກຣມຂຶ້ນມາເລີຍເນາະ. ອັນນີ້ເປັນຂັ້ນຕອນສ້າງປຸ່ມລັດເພື່ອໃຫ້ສະດວກໃນການນຳໃຊ້ເນາະ. ມາຮອດນີ້ຂໍຈົບເທົ່ານີ້ເນາະ. ຂໍຂອບໃຈ.